ແມ່ຄ້າເພິ່ນຂາຍເຄື່ອງ. ສະບາຍດີແມ່ຄ້າ. ສະບາຍດີ. ເກັບ 10 ເກັບ 20 ເກັບພັນໜຶ່ງ 2000 ນີ້ແຫຼະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ກຳລັງຊິພາກັນລ້າງຖົ່ວດິນ ເຮົາຊິຕົ້ມຖົ່ວດິນຂາຍ ໄປເອົາວານນີ້ກັບນ້ອງພາຍ. ຖົ່ວດິນຊື້ມາແຕ່ສະຫວັນນະເຂດ ຊິລ້າງແລ້ວຈັ່ງຕົ້ມ. ເຈາະນັ້ນ ເຈາະນັ້ນ. 12 ໂລ ຖົງໜຶ່ງມີ 12 ໂລ. ລາຄາໂລໜຶ່ງ 19,000 ກີບ. ເຮົາກໍຊິເຮັດຂາຍເປັນຖົງ ເຮົາຊື້ນະໂລ 19,000 ກີບ. ສະບາຍດີທຸກຄົນ. ເຮືອນເສົາອັນນີ້ ອຸ້ຍ ເລີ່ມເລີຍ. ເພິ່ນພາກັນມາເບິ່ງ ເຮົາກໍໃຫ້ເພິ່ນກິນຜູ້ລະໜ້ອຍ ໃຫ້ຫຼາຍກະຢ້ານບໍ່ໄດ້ກຳໄລ ຍຸບໃຫ້ຜູ້ລະສ່ຳນີ້ແຫຼະ. ຕົ້ມສາລີກະໃກ້ຊິສຸກແລ້ວ ເຮົາຕົ້ມແຕ່ມື້ເຊົ້ານີ້ ເຕັມໝໍ້. ລ້າງຖົ່ວດິນແລ້ວ ແລ້ວກະພາກັນມາສວນ ມາເອົາຫົວສີໄຄ ຊິເຮັດຈາມຂາຍ ຈາມຫົວໃຈຂາຍ. ແປ້ງແດດ. ເຫັນໜໍ່ໄມ້ກໍຫັກເອົາໜໍ່ໄມ້. ພຸ້ນ ດົກແລ້ວອອຍ. ໜໍ່ໄມ້ ເອົາໜໍ່ໄມ້ ໝາກຖົ່ວແຮ່ ໜໍ່ໄມ້. ຕົວນີ້ເປັນຕາກ້ອງໃຫ້. ໝາກຖົ່ວດິນ. ເອົາດຳ. ເອີຍ ຂອບໃຈ. ຂອບໃຈ. ສະບາຍດີ. ສະບາຍດີ. ຂອບໃຈເດີ. ຂອບໃຈເດີ. ຂ້ອຍນີ້ຂອບໃຈເຈົ້າ ເຈົ້າເປັນຕາກ້ອງໃຫ້ ຈັກໜ້ອຍຊິໃຫ້ກິນໝາກສາລີ. ສາລີຕົ້ມສຸກແລ້ວ. ຕົ້ມສາລີສຸກແລ້ວຈ້າ. ເພິ່ນວ່າຢ້ານເມົາ ກິນຊີມເບິ່ງຢ້ານເມົາ. ບໍ່ເມົາດອກ ກິນໂລດ. ໝາກແຕງ ພ້ອມຂາຍໂລ 19,000 ກະໄດ້ຂາຍໄດ້ຫຼາຍໝາກແລ້ວ. ໝາກແຕງ ໂອນກະໄດ້ ໃຜທີ່ບໍ່ມີເງິນສົດໂອນກະໄດ້. ນີ້ແຫຼະຮ້ານເຮົາ ຈັກໜ້ອຍກະຊິຕຳໝາກຫຸ່ງຂາຍ ມີໝາກເລັ່ນ ໝາກນາວ ໝາກກະທຽມ. ຕົ້ມຖົ່ວດິນ ໃກ້ຊິສຸກແລ້ວ. ເມື່ອຍກັນອາຍລະ ເອີ ມາໄກແນ່ແອມເຍ ອາກີ. ຕອນນີ້ເຄີຍມາຮອດແລ້ວ ມາຮອດແລ້ວ ເພິ່ນກະຢູ່ບ່ອນນີ້ກ່ອນແຫຼະ ທາງຝ່າຍເຮືອນເຈົ້າສາວມາຮັບ ຈັກໜ້ອຍເພິ່ນຈັ່ງຂຶ້ນເຮືອນໄດ້. ມາຮອດກະຢູ່ແບບນີ້ກ່ອນ ລູກຄ້າ ໝາກຖົ່ວດິນເຮົາເຮັດເປັນຖົງ. ຂອບໃຈ. ແມ່ນລະຈ້າ ຄືລະຈ້າ ນີ້ຕະຫຼອງຫຍັງເຈົ້າ? ກອງຈ້າຫາຈ້າ ຕະຫຼອງ ຂອບໃຈ. ເຈົ້າສາວພາຂຶ້ນກ່ອນ ເຄີຍຂຶ້ນແລ້ວ ຂຶ້ນເຮືອນເຈົ້າສາວແລ້ວ. ເພິ່ນກະຂາຍເຄື່ອງຄືກັນທາງນັ້ນ. ຕິດແລ້ວລູກຊີ້ນ ນີ້ໄໝ. ລູກຄ້າ ສະຫວັດດີຄັບ ອ້າຍເພິ່ນມາຊື້ເຄື່ອງຊ່ວຍ ຊື້ສາລີຊ່ວຍ ຂອບໃຈຫຼາຍໆເດີ ຂໍໃຫ້ຍອດວິວປັງໆກວ່າເກົ່າ. ເທົ່າໃດ ເທົ່າໃດ ເທົ່າໃດແມ່ຄ້າ? ມາ 7000 7000 ບໍ່ໄດ້ຍິນແກ ເອົາ ພີ່ນ້ອງ FC ນ້ອງດາ ສາວລາວພາມັງກອງບໍ່? ແມ່ນບໍ່? ນ້ອງດາ ສາວມັງກອງ ສາວມັງກອງເນາະ ໂດຍ ກໍຝາກຕິດຕາມແດ່ເດີ ບ່າວບຸນຕາ ບ້ານນອກ ພາມັງກອງ ມີແຕ່ພາມັງກອງ ພາມັງກອງ ບ່າວມັງກອງກັບ ອັນນ່າ ສາວມັງກອງ ແມ່ນ ໄດ້ພໍ້ກັນຄັ້ງແລກ ຄືກັນເນາະ ແຕ່ວ່າບາງຄຳພາສາເຮົາບໍ່ຄືກັນເດ້ເນາະ ຕ່າງ ພາມັງກອງຄືກັນ ແຕ່ພາສາ ແມ່ນໆ ບາງຄຳກໍບໍ່ຄືກັນ. ນ້ອງດາຄິດວ່າໃຜເດ້ ທຳອິດຫຼົງ ຄິດວ່າຄົນແຕ່ເມືອງ. ມື້ນີ້ມາຊື້ຊ່ອຍນ້ອງເພິ່ນກ່ອນ ເພາະວ່າ ຂອບໃຈຫຼາຍໆ ເດີນທາງກະປົກກະຕິເຮົາກໍກາຍໄປກາຍມາ ແຕ່ມື້ນີ້ໄດ້ພໍ້ນ້ອງກໍເລີຍດີໃຈນຳນ້ອງພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆ. ຊິໄປໃສນີ້? ຕັ້ງໃຈມາຖ່າຍຄລິບແຖວນີ້ບໍ? ແມ່ນ. ໂດຍ ຮູ້ບໍ່ວ່າມີງານດອງຢູ່ບ້ານນີ້? ບໍ່ຮູ້ເລີຍ ແຕ່ວ່າຜ່ານມາແລ້ວກໍແວ່ເນາະ ແວ່ຊື້ສາລີຊ່ວຍແຫຼະ. ໂດຍ ຖົງກະນ້ອຍໃຫຍ່ກະເບິດແຫຼະ. ເອົາໃສ່ສອງຖົງເລີຍ ເອົາອີກຖົງ. ຊື້ຈັ່ງໃດລະ? ຊື້ສອງ ຊື້ສອງ ນ້ອງດາສາວ ເຮັດຢູທູບເບິດຊາມເລີຍບໍ? ແມ່ນ. ອ້າຍບຸນຕາຊື້ຊ່ອງໃດໆເກາະ? ບ່າວບຸນຕາບ້ານນອກເຜົ່າມັງກອງ. ບ່າວບຸນຕາ ຍາວແທ້ ບ່າວບຸນຕາບ້ານນອກເຜົ່າມັງກອງ ບ້ານນອກເຜົ່າມັງກອງ ແລ້ວກະອ້າຍ ບ່າວວົງ ສະບາຍດີເດີ ບ່າວວົງເຜົ່າມັງກອງ ບ່າວວົງເຜົ່າມັງກອງ ແລ້ວກະ ບ່າວໄຊສະຕູດິໂອ ບ່າວໄຊສະຕູດິໂອ ບໍ່ແມ່ນບ່າວມັງກອງເນາະ. ບໍ່ແມ່ນ ຄົນກຸງເທບ. ເພິ່ນມາແຕ່ໃສ? ຄົນເມືອງນອງຄືກັນບໍ? ບໍ່ ກຸງເທບ. ຄົນກຸງເທບ ຄົນໄທເນາະ. ບໍ່ແມ່ນ ຄົນລາວ ຄົນລາວແຕ່ໄປເຮັດງານຢູ່ພຸ້ນ ມາແຕ່ໄທ. ໂດຍ ເທົ່າໃດແລ້ວ? ຂອບໃຈ. ເທົ່າໃດ ເທົ່ານັ້ນແຫຼະ. 7 5 35 7 6 42. ໂອ້ ເກັ່ງເລີຍ. ແມ່ນບໍ່? ຫົກມາບໍ່? ເອີ ຫົກມາ. ບໍ່ ລະບ່ອງສູດໄດ້ ແບບລະບ່ອງສູດເອົາ. ເລີຍ ເລີຍ ຂອບໃຈຫຼາຍ ໆ. ເທົ່າໃດນີ້? ຖົງເທົ່າໃດນີ້ນະ? ຖົງ 10,000 10,000 ກີບ. ສະແກນໜຶ່ງຄົນນີ້ ດູຈະເພີ່ມພະລັງ. ສະແກນກໍໄດ້ ຖ້າບໍ່ມີເງິນສົດ ແຕ່ວ່າສັນຍານຢູ່ນີ້ນະຫາຍາກໄດ໋ ພຸ້ນ ໄປເຮືອນອ້າຍພຸ້ນຈຶ່ງມີສັນຍານ. ເອົາອັນນີ້ ບໍ່ ຊີ້ນໄວ້ ຕົວນີ້ກໍຮູ້ສຸກ ສຸກແລ້ວຕົວນັ້ນ ຕົວນີ້ສຸກ. າບໍ່? ຂອບໃຈຫຼາຍໆເດີ ຂໍໃຫ້ຍອດວິວລ້ານວິວ. ສາທຸ ຂໍໃຫ້ໄດ້ລ້ານ ຄົນລະລ້ານວິວ ຄລິບລະລ້ານວິວ. ເມື່ອກີ້ນີ້ນະເບິດແລ້ວສາລີເຮົາ ແລ້ວກໍເອົາມາໃໝ່ອີກ ຕົ້ມໃໝ່ອີກ. ແມ່ຄ້າເພິ່ນຂາຍເຄື່ອງ. ສະບາຍດີແມ່ຄ້າ. ແມ່ເພິ່ນຂາຍສວຍ ເພິ່ນຫາກອາບນ້ຳແລ້ວ. ນ້ອງພາຍເພິ່ນກຳລັງຊິຕຳບັກຫຸ່ງນີ້ແຫຼະ ຮ້ານເຮົາ ຮ້ານນ້ອຍໆ. ເຂົາອ້າຍເພິ່ນ ອ້າຍບຸນຕາ ເມື່ອກີ້ນີ້ເພິ່ນພາກັນເມືອແລ້ວ ເພິ່ນກໍອຸດໜູນຊ່ວຍເຮົາ ຊື້ເຄື່ອງຊ່ວຍ ຊື້ໝາກສາລີຊ່ວຍ ຊື້ຖົ່ວດິນຊ່ວຍເດ້ ຖົ່ວດິນກະບໍ່ມີຕູ້ ຂາຍບໍ່ດີປານໃດ. ຄັນວ່າມີຕູ້ ເພິ່ນເອົາຕູ້ມາຕັ້ງຢູ່ນີ້ນະ ຂາຍດີ ເພາະວ່າຫຼາຍຄົນມາຫຼິ້ນ ຜູ້ບ່າວຜູ້ສາວກະຊິມາຫຼິ້ນກາງຄືນ. ຖ້າມີຕູ້ກະຄົນກະຊິມາຫຼາຍ ເຮົາຂາຍເຄື່ອງກະຂາຍດີ. ຖ້າບໍ່ມີຕູ້ກະຂາຍບໍ່ຢາກດີປານໃດ ຂາຍດີແຕ່ກາງເວັນນີ້ແຫຼະ ກາງຄືນຈັກໜ້ອຍໃຜກະພາກັນນອນ. ຄັນວ່າມີຕູ້ບາງເທື່ອກະສອດແຈ້ງເລີຍ ໄດ້ຂາຍດີ. ນີ້ແຫຼະງານດອງຢູ່ບ້ານເຮົາ ບ້ານນອກຄອກນາ ງານດອງກະຊິມີການຂາຍເຄື່ອງແບບນີ້. ຕອນນີ້ 2 ໂມງແລ້ວ ນ້ອງດາບໍ່ທັນໄດ້ກິນເຂົ້າເຊົ້າ ນ້ອງດາກະຊິປັ່ນກິນເຂົ້າໜ້ອຍໜຶ່ງ ແລ້ວກະຊິໄປເກັບໝາກເຜັດ. ເມື່ອກີ້ນີ້ບໍ່ໄດ້ເກັບຊ້ຳ ຄິດວ່າມີໝາກເຜັດຢູ່ເຮືອນ ແຕ່ວ່າບໍ່ມີເບິດແລ້ວໝາກເຜັດ. ເຮົາຊິຕຳໝາກຫຸ່ງຂາຍ ມີແຕ່ໝາກເຜັດແຫ້ງແຫຼະ ບໍ່ຢາກແຊບປານໃດ. ເຮົາຊິໄປເກັບເອົາໝາກເຜັດສຸກບັດນີ້ ຢູ່ສວນທີ່ເຮົາໄປເມື່ອກີ້ນີ້ແຫຼະ ໃຫ້ນ້ອງພາຍກັບແມ່ເພິ່ນຂາຍແຫຼະ. ນ້ອງດາຊິໄປເກັບໝາກເຜັດ ເກັບພໍໄດ້ຕຳໝາກຫຸ່ງ ແລ້ວກະປັ່ນກິນເຂົ້າກ່ອນ. ມື້ກີ້ນີ້ກະຊວນເຂົາອ້າຍເພິ່ນກິນເຂົ້າຢູ່ ແຕ່ວ່າເພິ່ນກະກິນອີ່ມແລ້ວ ເພິ່ນກະພາກັນເມືອ. ເພິ່ນມາແຕ່ໄປຖ່າຍຄລິບຢູ່ບ້ານຈັດສັນ. ໜາວ ຫາກະອາບນ້ຳແລ້ວ. ນ້ອງພາຍເພິ່ນກຳລັງສຽບຈາມ ຂາຍຈາມ. ໝາກສາລີເຮົາກະຕອນແລງຂາຍບໍ່ດີປານໃດ ຕອນເຄີຍຫາກະມາຮອດແຫຼະ ໄດ້ຂາຍດີ. ເອົາມາເທື່ອທີສອງຍັງຂາຍບໍ່ເບິດ ເທື່ອທີໜຶ່ງນະເບິດແລ້ວ ແລ້ວກະຕົ້ມອີກ. ໜາວ ອາກາດໜາວແຮງ. ນ້ອງດາຫາກະອາບນ້ຳແລ້ວ ນ້ອງພາຍບໍ່ທັນໄດ້ອາບ. ນ້ອງດາອາບແລ້ວ ແລ້ວກະຊິໃຫ້ນ້ອງພາຍເພິ່ນໄປອາບອີກ ແລ້ວນ້ອງດາອີກຊິສຽບແລ້ວ ຊິຂາຍ. ນີ້ແຫຼະວິຖີຊີວິດເຮົາ ຫາເງິນ ເກັບ 10 ເກັບ 20 ເກັບ 1,000 2,000 ນີ້ແຫຼະ. ພໍ່ກັບແມ່ເຝົ້າຮ້ານຊ່ວຍ ກາງຄືນຄົນກະມາຫຼາຍຢູ່. ຄັນມີຕູ້ແຮງຫຼາຍກວ່ານີ້ ບາງຄົນກະພາກັນເມືອແລ້ວ. ຜູ້ບ່າວຜູ້ສາວເຂົາມາຫຼິ້ນ ບາງຄົນກະມາຫຼິ້ນປຸກໄກ່. ຕອນນີ້ 11 ໂມງກາຍແລ້ວ ປິດຮ້ານແລ້ວກະຊິພາກັນນອນ ຢາກນອນແລ້ວ. ລູກຄ້າກະຍັງບໍ່ຫຼາຍ ພາກັນເມືອເບິດແລ້ວ ບ່າວສາວ. ຕອນນີ້ອັດຮ້ານແລ້ວລຽບຮ້ອຍ ເຄື່ອງກະເກັບໄວ້ແລ້ວລຽບຮ້ອຍ ແລ້ວກະຊິນອນພັກຜ່ອນ. ຂາຍເຄື່ອງມື້ນີ້ກະພໍໄດ້ຂາຍຢູ່ ໝາກຖົ່ວດິນເຮົາເຮັດຫຼາຍຖົງ ແລ້ວກະຍັງສອງຖົງບໍ່ໄດ້ຂາຍເບິດ. ຖົງໃຫຍ່ 12 ໂລ ຍັງສອງຖົງ ເຮົາເຮັດຍັງ 20,000 ກີບ. ຄັນຂາຍກະເຮົາເຮັດຖົງລະ 10,000 ກີບ ແລະຍັງສອງຖົງບໍ່ທັນໄດ້ຂາຍເບິດ. ມື້ອື່ນ ຕອນເຊົ້າມື້ອື່ນກະໜ້າຈະເບິດ. ສຳລັບວິດີໂອນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງດາແດ່ເດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສະບາຍດີ ບາຍບາຍ.